ຈັ່ງວ່າທາງພາກໃຕ້ນະ ນ້ຳຖ້ວມເອົາແທ້ເອົາວ່າເລີຍປີນີ້ນະທຸກຄົນ. ພາຍຸມາໄວແຮງປີນີ້ນະ. ແຕ່ຝົນຕົກແປັບດຽວໜຶ່ງທຸກຄົນ ເບິ່ງແມ ຕອນນີ້ຄືນ້ຳນະເຕັມຫ້ອງແຖວລະ. ປາດ ນ້ຳຖ້ວມຫ້ອງແຖວອ້າຍນີ້ ລ່າສຸດພຸ້ນນະ. ສະບາຍດີພີ່ນ້ອງ ສະຫວັດດີໝົດທຸກຄົນເດີ. ກໍຄືເປີດຄລິບມາກໍຄືແບບຝົນຕົກແຮງເອົາແທ້ເອົາວ່າທຸກຄົນ. ຊ່ວງນີ້ນະ ພາຍຸເຂົ້າບ້ານນ້ອງແຝດເນາະ. ຈັ່ງວ່າທາງພາກໃຕ້ນະ ນ້ຳຖ້ວມເອົາແທ້ເອົາວ່າເລີຍປີນີ້ນະທຸກຄົນ. ພາຍຸມາໄວແຮງປີນີ້ນະ. ແຕ່ລະປີແມ່ນເດືອນ 7 ເດືອນ 8 ຝົນຈຶ່ງຕົກເນາະ. ກ່ອນຊິໄດ້ດຳນາກໍບໍ່ແມ່ນງ່າຍ. ບາດປີນີ້ຫັ້ນນະ ນ້ຳເຫຼືອ ຄາແຕ່ວ່າກ້າຫັ້ນນະ ເປັນອັນກ້າຄວບເດືອນນະ ກໍມີແຕ່ວ່າຕຽມດຳ. ໂອ້ຍ ຝົນແຮງແທ້ແຮງວ່າ ຈົນວ່າໄລ່ລໍພີ່ນ້ອງ. ຕົກແຮງຂະໜາດໃດທຸກຄົນ. ພໍ່ບ້ານທີ່ດີ. ມື້ນີ້ນ້ອງແຝດມາຫຼິ້ນນຳອ້າຍເນາະທຸກຄົນເນາະ. ນ້ອງແຝດມາຫຼິ້ນນຳອ້າຍ ພໍດີມາຮອດແລ້ວກໍຝົນຕົກເລີຍ. ມາກິນເຂົ້າຍາມ ແຕ່ວ່າຍັງບໍ່ທັນໄດ້ກິນເຂົ້າດອກ ວ່າຊິອອກໄປຊື້ຂອງກິນກໍຝົນມາກ່ອນ. ແຮງແທ້ແຮງວ່າທຸກຄົນ. ຝົນຕົກແປັບດຽວໜຶ່ງທຸກຄົນ ເບິ່ງແມ ຕອນນີ້ຄືນ້ຳນະເຕັມຫ້ອງແຖວລະ. ໂອ້ ແຮງຂະໜາດເລີຍພີ່ນ້ອງ. ຢູ່ເຢັນເປັນສຸກປີນີ້ນະ ແຕ່ວ່າຊິທຸກຊິຍາກກໍຄືຫາບເຂົ້າຫອບຂອງອອກ ເພາະວ່ານ້ຳຊິຖ້ວມ. ແຮງມາກເລີຍທຸກຄົນ. ໂອ້ໂຫ ຟ້າຮ້ອງທຸກຄົນ. ຕອນນີ້ກໍຄືນ້ອງຢູ່ຫັ້ນນະ ພາທຸກຄົນອອກມາເບິ່ງສະພາບອາກາດຢູ່ຂ້າງນອກ. ຝົນຫັ້ນກໍເຊົາແລ້ວເນາະທຸກຄົນເນາະ. ດຽວເຮົາຊິພາທຸກຄົນມາເບິ່ງ ຄືແບບ ປາດ ຝົນແຮງເອົາແທ້ວ່າທຸກຄົນ. ເບິ່ງພຸ້ນນະ ເບິ່ງນ້ຳຈົນວ່າໄລ່ລໍ. ປ້າ ນ້ຳອ່າງຄັກເນາະ. ນີ້ ນ້ຳໄລ່ ເຊາະນ້ຳວ່າ. ເບິ່ງນ້ຳໄລ່ຈະວ່າຮ້າຍກວ່າເດີທຸກຄົນ. ນ້ຳຊິຖ້ວມ ນ້ຳຊິຖ້ວມຫ້ອງແຖວນີ້ລະດີ ແຕ່ວ່າຫ້ອງແຖວນີ້ສູງກ່ອນຖະໜົນ ນ້ຳເລີຍບໍ່ຖ້ວມ. ຢູ່ລຸ່ມມັນແຮງບໍ່ເຮີວ່າທຸກຄົນ. ຫ້ອງແຖວໂຕຢູ່ລຸ່ມຫັ້ນນະ ພຸ້ນນະ. ອັນແບບທໍ່ລະບາຍນ້ຳມັນກະອັນນັ້ນແດ່ຫັ້ນນະທຸກຄົນ. ມັນບໍ່ສະດວກແດ່ ເລີຍວ່າເຮັດໃຫ້ນ້ຳອັ່ງ ນ້ຳຖ້ວມ. ປາດ ພີ່ນ້ອງເບິ່ງ ນ້ຳຖ້ວມໝູ່ບ້ານ ນ້ຳຖ້ວມທາງ. ໂອ້ ນ້ຳເລິກຂະໜາດນີ້ນະ. ອ້າຍ ປາດ ນ້ຳຖ້ວມຫ້ອງແຖວອ້າຍນີ້ ລ່າສຸດພຸ້ນນະ. ປາດ ຄັກສຸດຍອດ. ອູ້ ນ້ຳຖ້ວມຫ້ອງແຖວອ້າຍນີ້ ຫ້ອງແຖວອ້າຍນີ້ມັນອັນ ຢູ່ອັນນັ້ນແດ່ຫັ້ນນະທຸກຄົນ ເບິ່ງ ພີ່ນ້ອງພຸ້ນນະ. ເນື່ອງຈາກວ່າຫ້ອງແຖວມັນຕື້ນແດ່ຫັ້ນນະ ນ້ຳເລີຍຖ້ວມ. ເບິ່ງມາແຕ່ພຸ້ນ ຫາປາເລີຍກໍໄດ້ນະນີ້ນະທຸກຄົນ ນ້ຳຖ້ວມ. ໄປ ອຸ້ຍ ອຸ້ຍ ນ້ຳເລິກຂະໜາດ. ຕອນນີ້ເຮົາກໍຄືຊິພາທຸກຄົນອອກໄປຊື້ອັນກິນເນາະທຸກຄົນເນາະ. ໂອ້ໂຫ ຟ້ານ້ຳມາເລີຍ. ຈະອອກໄປຊື້ອັນກິນຢູ່ຕະຫຼາດສີຂຽວ. ແຕ່ວ່າຝົນນີ້ຍັງບໍ່ທັນເຊົາຕົກເນາະ ຍັງຝົນແຍບໆໆໆຢູ່. ບັນຍາກາດຄືແບບ ປ້າ ຄັກຂະໜາດເລີຍຢູ່ບົນມື້ນີ້ນະ. ຂີ່ລົດເລີຍ. ໄປທຸກຄົນ ດຽວນ້ອງຢູ່ຂັບລົດກ່ອນເນາະ ຈະໄປເບິ່ງກັນວ່າເຮົາຊິໄປຊື້ຫຍັງກິນ. ຄິດວ່າຝົນຊິເຊົາແລ້ວພີ່ນ້ອງ ຂີ່ລົດມາຝົນຕົກມາອີກ. ປາດ ເຮົາກໍເລີຍວ່າມາຮອດຕະຫຼາດລະຕອນນີ້ທຸກຄົນ ດຽວໄປເບິ່ງກັນ ເຮົາຊິໄປຊື້ອັນກິນເບິ່ງ ກໍຊິມາຊື້ຂອງກິນສຸກນີ້ແຫຼະເນາະ. ເພິ່ນກໍຊິມີປີ້ງປາ ປີ້ງອັນຊີ້ນ ປີ້ງຫຍັງແຫຼະ ເຍອະແຍະມາກມາຍ. ມີແຕ່ອັນແຊບໆ. ມີແຕ່ປານິນຫວາ? ອໍ ກັບປີ້ງເປັດກໍມີເດີເນາະ ປີ້ງເປັດປີ້ງໄກ່ກໍມີ. ໂດຍ ມີແຕ່ອາຫານສຸກ. ວ້າຍ ຝົນຕົກຫ່ຳ. ປານິນນີ້ໂຕເທົ່າໃດ ປານິນ? ມີ 50 60 70. ມີ 50 60 70. ເອົາໂຕ 50 ຢູ່ໃສໂຕ 50 ສ່ຳໃດ? ໂຕນີ້ຫວາ? ອໍ ເອົາປານິນໃຫ້ແດ່ໂຕໜຶ່ງ ແລ້ວກະຕຳໝາກຫຸ່ງໃຫ້ແດ່ຄົກໜຶ່ງ. ຄົກເທົ່າໃດໝາກຫຸ່ງ? ຕຳໝາກຫຸ່ງ 20 ພັນ. ຄົກ 20 ພັນເນາະ. ໂດຍ ເອົາປາໂຕໜຶ່ງກັບຕຳໝາກຫຸ່ງ. ເຂົ້າກໍເອົາບໍ່ ເຂົ້າໜຽວ? ໄດ້ແລ້ວເຂົ້າໜຽວ. ຕຳເຜັດບໍ່? ໂດຍ ພໍດີ ບໍ່ເຜັດແຮງກໍໄດ້ ພໍດີ. ນີ້ປີ້ງປາ ເອົາປີ້ງປາຮ້ອນໆເລີຍ. ແລ້ວເພິ່ນຊິຕຳໝາກຫຸ່ງໃຫ້ ໃຫ້ເພິ່ນຕຳໝາກຫຸ່ງ. ຊີ້ນຕອກສະຫວັນ ຊີ້ນຕອກອີ່ຫຍັງເລີຍ ນີ້ທຸກຄົນ ບາງ ຊີ້ນຕອກ ກໍນ້ອງແຝດເອີ້ນຊີ້ນຕອກ ຄັນບາງເອີ້ນຊີ້ນສະຫວັນ. ດຽວຕຳໝາກຫຸ່ງກ່ອນທຸກຄົນ. ຢູ່ນີ້ມີຕຳອັນເຂົ້າປຽກກໍມີຫວາ? ມີແຕ່ຕຳໝາກຫຸ່ງຫວາ? ຕຳໝາກຫຸ່ງ ຕຳໝາກຖົ່ວ. ອໍ ປາແດກ ຄືແບບຄຸ້ນຂະໜາດເນາະ. ປຸງເອງຫວາ ຫຼືວ່າແບບຊື້ເອົາມາແບບຈັ່ງຊີ້ເລີຍ? ອັນປຸງເອງ. ອໍ ຫອມຂະໜາດ. ເອີ ມັນເຄັມລະຫວ່າງ ແຕ່ໃສ່ໜ້ອຍດຽວນະ. ຫວານ ຫວານ ສົ້ມຫວານໄດ້ລະ. ໂດຍ ເອົາສົ້ມຫວານໄດ້. ແຕ່ກະແຊບເດ້ເນາະ. ທຸກຄົນ ດຽວເຮົາກະຕຳໝາກຫຸ່ງແລ້ວລະ ແລ້ວເຮົາກະເອົາປາໂຕໜຶ່ງເນາະ ແລ້ວກະຊິໄປກິນເຂົ້າ ບັດນີ້ນະ ຫິວເຂົ້າລະ. ວ່າເຂົາກວ້າງ ຂ້າງກວ້າງ. ພີ່ນ້ອງ ມາເລີຍ ກິນເຂົ້າສວຍນຳກັນ. ບັນຍາກາດໄດ້ດີຂະໜາດ ມື້ນີ້ນະ ຝົນຕົກ ປີ້ງປາ ຕຳໝາກຫຸ່ງ ເຂົ້າກັນສຸດ ມີແກງໜ້ອຍເນາະ. ເນາະ ເຂົ້າແຫ້ງ ເຂົ້າກັບອ່ອມຕ້ອມ. ເອື້ອຍເພິ່ນໄປວຽກມາ ກໍເລີຍຊິມາລ້າງແອຢູ່ຫ້ອງແຖວນີ້ ກໍເລີຍມາຕູດນຳເນາະ. ເຮົາບໍ່ແມ່ນມາຕູດທຳມະດາ ມາຕູດອີກເດ້. ມາໝົດເລີຍໄດ໋ ໃບອັ້ນ ຈັກອ້າຍເຂີຍ ຫຍັງມາໝົດ. ອົບພະຍົບເລີຍ ຝົນຕົກ. ເອີ ຊິອົບພະຍົບໄປຢູ່ບ່ອນເຮົາບໍ່? ບ່ອນມີນ້ຳຖ້ວມ. ບ່ອນນ້ຳຖ້ວມ ເຮົາເຄີຍນ້ຳຖ້ວມ. ບ່ອນເຮົາມັນບໍ່ມີນ້ຳຖ້ວມ. ບ່ອນເຮົາເປັນໂນນເດ້ ນ້ຳບໍ່ເຄີຍຖ້ວມ. ອັນທ່ອງທ່ຽວນັ້ນນ້ຳຖ້ວມອີກແລ້ວຫວາ? ໂອ້ ບໍ່ຫາວ່າ ຂະໜາດຝົນຍັງບໍ່ຕົກ ຂະໜາດຝົນບໍ່ຕົກມາມື້ກີ້ກໍຍັງຖ້ວມນະ. ບໍ່ ຕອນເຮົາມາມື້ກີ້ນ້ຳແຫ້ງແລ້ວກໍ ຂຶ້ນອີກລະຈານ ຊີວິດລະ ອີກສອງຄະລໍ ອັນໂຕທີ່ເຂົາເຈົ້າຂູດຂຶ້ນນະ. ມັນຊິອັນ ເຂົາເຈົ້າຊິເອົາດິນມອກເນາະທຸກຄົນເນາະ ເອົາດິນມອກເນີ້ຍໄປໜຶ່ງ ເຂົາຈະເອົາດິນມອກ ແລ້ວເຂົາເຈົ້າຈະເອົາລັດປະຕູຫັ້ນນະ ເພາະວ່າມັນເປັນຫ້ອງແຖວທີ່ຕ່ຳແດ່ ແລ້ວກໍຢູ່ລຸ່ມແດ່. ເວລານ້ຳຖ້ວມຫັ້ນນະ ແລ້ວບັດນີ້ມັນຊິເຂົ້າໄປໃນຫ້ອງເຂົາເຈົ້າ ເຂົ້າໄປໃນຫ້ອງວ່າຊັ້ນ ເຂົາເຈົ້າ ແລ້ວກໍເອົາດິນຈີ່ຫັ້ນນະ ກໍ່ສູງເຕີບ ກໍ່ສ່ຳນີ້ເລີຍນະ ບໍ່ເນາະ ຫ່າງເນາະ ກໍ່ຫັ້ນນະ. ຕອນນີ້ຍັງເຫຼືອເທົ່ານີ້ ເຫຼືອສ່ຳນີ້ ຊິຖ້ວມລະ. ຈຳແມ່ຄົນເກັ່ງ. ເຂົາເຈົ້າກໍຍັງບໍ່ຍອມອອກຈາກຫ້ອງແຖວເນາະ ໃຫ້ຍາມຝົນປານນີ້ເນາະ. ຖືກກໍບໍ່ແມ່ນ 200,000 ດອກ 400,000 ພຸ້ນຄ່າຫ້ອງຫັ້ນ ເບິ່ງຫັ້ນ. ເຂົ້າຍັງແຊບໆ. ອອກອັນໜຶ່ງມາ ຄ່າຫ້ອງແຖວບ່ອນອື່ນມັນກໍແພງ ສອງມາຫາຍາກ ເຂົາເຈົ້າກໍເລີຍຕັດສິນໃຈບໍ່ອອກ. ເປັນຫ້ອງ ແຊບໆໆໆ. ຕູດແຕ່ວ່າປິດຫ້ອງ. ຊັ້ນຈະໄປເຮົາກໍຊິບໍ່ໄຄຕົວ ເຮົາແອບນອນນີ້ນະ. ສຸດແລ້ວນີ້ເຮົາມາເຊົາໄລ່ເຮົາເມືອ ເມືອແມ. ມາ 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 ພີ່ນ້ອງ ກິນເຂົ້າສວຍນຳກັນນະ ເປັນຕາແຊບ ຕາແຊບ. ບາອັນແຮງມາຕູດຮອດບ່ອນນອນພຸ້ນ ມາຮອດລະນອນເລີຍບາອັນຫັ້ນ. ຕັດພາບມາອີກທີທຸກຄົນ ຕອນນີ້ກໍຄືແບບຄ່ຳແລ້ວເນາະທຸກຄົນເນາະ ນ້ອງຢູບໍ່ໄດ້ຖ່າຍຫຍັງຕໍ່ເລີຍເນາະ ຕອນກິນເຂົ້າເນາະ ແລ້ວກໍຕັດມາອີກທີກໍມາຖ່າຍອີກແລ້ວ ຕອນກິນອີກແລ້ວທຸກຄົນ. ຕອນນີ້ກໍຄືເຮົາພາກັນມາຊື້ຍຳຈີນເນາະ ຄືບອກເລີຍວ່າຄົນຫຼາຍແທ້ຫຼາຍວ່າ ຕອນມາອິດນະ ບໍ່ແມ່ນເຄື່ອງອີ່ຫຍັງກໍໝົດເລີຍ ໝົດ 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 ເປັນວ່າຍາດກັນເອົານະ ເມື່ອກີ້ນີ້ນະ ບໍ່ພໍເນາະ. ມື້ນີ້ມີເຮຍລ້ຽງ. ຕອນນີ້ເຮົາກໍຊິມາປຸງແລ້ວເນາະທຸກຄົນເນາະ ຕອນນີ້ເພິ່ນຊິເລີ່ມປຸງໃຫ້ເຮົາລະ ນີ້ເຄື່ອງປຸງຕ່າງໆ. ຄົນເຂົ້າຮ້ານດຸເນາະ ດຽວນີ້ເນາະ ໝົດທຸກມື້ບໍ່? ແຕ່ລະມື້ນີ້ໝົດຈັກໂລນີ້? ຕ່ຳໆລະ 50 ບໍ່? ໂອ້ ຕໍ່ໂລ ຕໍ່ມື້ ເອີຍ ມື້ 50 ແລ້ວແຕ່ ແລ້ວມື້ 50 ປະມານນັ້ນ. ໄດ້ຂາຍດີຂະໜາດ. ອັນນີ້ໝົດໄວ. ຄົນມາຕາມຫຼັງນີ້ກໍຄືແບບໝົດລະວ່າ ໝົດລະວ່າ ໝົດເທົ່ານີ້ລະວ່າ ມາຕາມຫຼັງນີ້ບໍ່ໄດ້ກິນໄດ໋ທຸກຄົນ ຕ້ອງມາໄວໆໜ້ອຍໜຶ່ງ. ບໍ່ຫວງເຄື່ອງຕາມໃຈລູກຄ້າ. ອໍ ຂໍມາໃດໄດ້ມາສັ່ງ ຂໍມາໂລດ. ຈັດໃຫ້ຕາມໃຈມັກຕິ. ຕົວນີ້ແຖມ. ໂດຍ ຂອບໃຈ. ຕົວແຖມທຸກຄົນ ເຮົາບໍ່ໄດ້ສັ່ງ. ອໍ ອັນນີ້ຊິມກ່ອນເດີ. ດຽວຂໍຊີມກ່ອນ. ມັນແບບຈັ່ງໃດ ເອີຍ ໄອ້ບີມາຊີມເບິ່ງດູ ເຈົ້າມາຊີມເບິ່ງດູ ເຈົ້າມາຊີມກ່ອນດູ ຫຼືວ່າໃສ່ເຜັດອີກໜ້ອຍໜຶ່ງຫວາ? ໄດ້ ເຕີມອີກຢ່າງລະໜ້ອຍກໍໄດ້ເນາະ ແຕ່ທຳຍັງບໍ່ຈັດ ເນາະ ຍັງບໍ່ຈັດປານໃດຫັ້ນນະ. ໂອເຄເດີ ເຕີມໃຫ້ ຢາກຈາງ ຈາງເນາະ ອັນນີ້ເຕີມໃຫ້ໜ້ອຍເດີ. ໂດຍ. ເພາະວ່າມັນຍຳຫຼາຍ. ອັນນີ້ແມ່ນຫຍັງອັນນີ້? ຕົວນີ້ໝາກເຜັດຫວາ? ມີແຕ່ຂົ້ວໝາກເຜັດຊື່ຫວານີ້? ບໍ່ ຈະມີເຄື່ອງເທດບາງຢ່າງ ອໍ ເຮົາໃສ່ໄດ້ໃນຫັ້ນແຫຼະ ເປັນສູດຂອງຮ້ານເຮົາ. ອໍ ຊີມເລີຍ. ບອກບໍ່ໄດ້. ສູດລັບ. ຕົ້ມໄດ້ບໍ່ ຫວານໄດ້ບໍ່? ອັນນ້ຳຕານກໍ ຕື່ມນ້ຳຕານໜ້ອຍໜຶ່ງ. ໂດຍ ປະມານນັ້ນແຫຼະ. ສີເປັນຕາແຊບປານໃດທຸກຄົນ. ຂະໜາດເຄື່ອງບໍ່ຄົບເດ້ນີ້. ປ້າ ຍັງອັນເດີອີກ ຍັງຂາດອັນເດີອີກ. ປ້າ ປົກກະຕິເຄື່ອງຕ້ອງຫຼາຍກວ່ານີ້ຫັ້ນນະ. ໂອ້ ມາມື້ໜ້າມາເວັນ ໆ ມື້ໜ້າມາອີກ. ມາເວັນໆນີ້ເຄື່ອງເຕັມເລີຍ. ປະມານຈັກໂມງປິດນີ້ນະ? ປົກກະຕິແມ່ນໂມງປິດນະ 10 ໂມງ ແຕ່ບາງມື້ບໍ່ຮອດ ມື້ໝົດກ່ອນ. ອັນນີ້ຫາຍັງບໍ່ ຫາກະ 7 ໂມງ ໄດ້ປິດກ່ອນລະ. ມື້ນີ້ເຄື່ອງໝົດໄວເລີຍວ່າ. ມື້ນີ້ເຄື່ອງໝົດໄວ ມັນແລ້ວແຕ່ມື້ ແຕ່ວ່າມື້ນີ້ໝົດໄວອີ່ຫຼີມື້ນີ້ນະ ແຕ່ເປີດຮ້ານບໍ່ໄດ້ນັ່ງເລີຍ. ໄດ້ຂາຍດີເດ້. ຂອບໃຈເດີ. ໂດຍ ຂອບໃຈເດີ. ມາຊື້ລາບກັບຊື້ແກງເກົາເຫຼົານີ້ ໄປທຸກຄົນ ເຂົ້າເຮົາມີແລ້ວຫວາ? ໄປ ມື້ນີ້ນະໄດ້ຕູດຟຣີອີກແລ້ວມື້ນີ້ນະ. ມື້ນີ້ມີຄົນລ້ຽງຕູດແລ້ວນະ ມີຄົນລ້ຽງນະ. ພີ່ນ້ອງ ມາເດີ ກິນເຂົ້ານຳກັນເນາະ. ນີ້ຄືອາຫານຄ່ຳແລງນີ້ ຄ່ຳແລງວ່າຊັ້ນ. ໄປລົງມືກິນບັດນີ້ນະທຸກຄົນ ຫິວເຂົ້າລະ. ສາເຫດທີ່ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງຕອນເຮັດວຽກ ຖ່າຍຄລິບແຕ່ຕອນກິນ. ນີ້ແຫຼະທຸກຄົນ ວຸ່ນຈັ່ງຊີ້ແຫຼະ ວຸ່ນໆ ຈັ່ງຊີ້ແຫຼະ ກໍເລີຍວ່າບໍ່ໄດ້ຖ່າຍຄລິບຕໍ່ທຸກຄົນ. ຖ່າຍແຕ່ອັນຍາມໃດທຸກຄົນກໍຊິວ່າແນວ ໂອ້ ເຫັນຍາມໃດກໍຊິກິນແຕ່ເຂົ້າ ກິນແຕ່ເຂົ້າເນາະ. ບໍ່ເຮັດຫຍັງເດບໍ່? ກໍເຮັດຢູ່ເດີທຸກຄົນເດີ ຍາມເຮັດເນາະ ບໍ່ໄດ້ຖ່າຍ ຖ່າຍແຕ່ຍາມກິນ. ມາ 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 ຕັກເຂົ້າໃຫ້ມັນນະ. ຢາກເຮັດໃບອັນ ວຸ່ນຈັ່ງຊີ້ແຫຼະ. ໂອ້ ກູລະຄັນຄວາມເມື່ອຍ. ໂອ້ ຕົວຫົວມາ ລະຫວ່າງກິນອັນນັ້ນເດີ ຫຸຍ ຫຸຍ ໂອ້ ຄັນເຂົ້າຫ້ອງແຖວເພິ່ນກໍເປັນງົວບໍ່ນັ້ນຕົວະ. ເອີ ກູຈະຂ້າງົວກິນ. ຍາມດຶກຍາມດື່ນເຂົາບໍ່ມາເອົາ ບໍ່ແລ່ງເອົາເນາະ ບໍ່ຮູ້ເລີຍເພິ່ນງົວເປັນ ບໍ່ຮູ້ວ່າແມ່ນອັນງົວໃຜເປັນງົວໃຜ ບໍ່ຮູ້ຈັກຊິຕຳຫຼືລົດບໍ່ຕຳ ອັນໃດກໍບໍ່ຮູ້ເລີຍເຈົ້າຂອງນະ. ງົວໃນວຽງຈັນນີ້ລ້ຽງງ່າຍກວ່າງົວໃນບ້ານນອກອີກ. ເອົາ ເວົ້າໃຫ້ໆ ເລີຍບາດນີ້. ມາເດີພີ່ນ້ອງ ມາກິນເຂົ້າແລງນຳກັນເດີ. ບັນຍາກາດມື້ນີ້ກໍຄືແບບ ກິນເຂົ້າຄົບໜ້າຄົບຕາເລີຍ ແຊບຂະໜາດເລີຍພີ່ນ້ອງ. ມັນຈະກິນນັ້ນຕິບໍ? ບໍ່ຕ້ອງເຊີເຂົ້າມາ. ບໍ່ໃສ່ກໍຕ້ອງໃຫ້ໃສ່ ໃຫ້ມັນກິນແລ້ວນະ. ວ່າໃຫ້ມັນກິນເຂົ້າຕ້ອງທຳຄຳເດີ. ຊ່າງມັນ ມັນກິນຫຼາຍແລ້ວແຫຼະ ມັນກິນຢ່າງກິນຕອນ ໃຫ້ມັນກິນໂລດ. ເນາະ ເຂົ້າກັນ ຍຳຈີນກໍແຊບໆ ໄປນີ້ຄືແບບ ປ້າ ຄົນລຽນກັນຍາດເອົາຮ້າຍກວ່າອັນເດີນະ ເບິ່ງປຶບປັບ. ກິນເຂົ້າກັນແລ້ວຢູ່ຫວາ? ຄິດວ່າພາກັນກິນເຂົ້າບໍ່ແລ້ວ ເບິ່ງຝົນມາວ່າຊັ້ນທຸກຄົນ. ມາ ດຽວນີ້ນະ ຝົນຕົກ ຝົນຕົກດຸຂະໜາດເລີຍ. ຮະ? ເບິ່ງນ້ຳໄຫຼລໍຮ້າຍກວ່າຫຍັງ. ຝົນຕົກໝົດມື້ໝົດເວັນ ຕ່າງລ້າງໂຕະເສຍນຸດ. ແຮງບັກຄັກເລີຍພີ່ນ້ອງ. ໂອ້ ປີນີ້ໜ້າເປັນຫ່ວງເດີ ປີນີ້ເດີ ຝົນຕົກແຮງຈັ່ງຊີ້ນະ. ນ້ອງແຝດກະ ໂອ້ ບໍ່ຢາກ ບໍ່ກ້າຢູ່ວຽງຈັນເນາະທຸກຄົນເນາະ ຝົນຕົກແບບນີ້ ເພາະວ່າຂະໜາດປີກາຍນີ້ ຝົນບໍ່ຄ່ອຍຕົກດຸ ບໍ່ຄ່ອຍໄດ້ ເວົ້າກໍບໍ່ຖືກ ບໍ່ຄ່ອຍໄດ້ຕົກດຸປານໃດນະທຸກຄົນ. ນ້ຳຍັງວ່າຖ້ວມ ຊິຖ້ວມວຽງຈັນລະ ປີນີ້ແຮງເບີວ່າ ຕົກແຕ່ວ່າເດືອນ 4 ເດືອນ 5 ມາ ຝົນກໍຕົກແຮງຂະໜາດ ນ້ຳຖ້ວມແທ້ປີນີ້. ທຸກຄົນ ຕອນນີ້ຝົນກໍຍັງບໍ່ທັນຢຸດຕົກປານນີ້ເນາະ ກໍຄືແບບມື້ນີ້ນະ ຝົນຕົກເອົາແທ້ເອົາວ່າ ຕົກດຸຂະໜາດເລີຍທຸກຄົນ. ຮູ້ສຶກວ່າປີນີ້ນະ ນ້ຳມາໄວກວ່າແຕ່ລະປີເນາະ. ນ້ອງແຝດກໍເຫັນຂ່າວຢູ່ທາງພາກໃຕ້ເນາະ ນ້ຳຖ້ວມ ຈັ່ງໃດກໍຂໍສົ່ງກຳລັງໃຈໄປໃຫ້ພີ່ນ້ອງທາງພາກໃຕ້ເຮົາເດີເນາະ ຂໍໃຫ້ສູ້ໆ ຜ່ານວິກິດນີ້ໄປໄດ້ເດີເນາະ. ເຫັນຂ່າວກໍແບບຕົກໃຈແຮງທຸກຄົນ ແບບບໍ່ຄິດເລີຍວ່ານ້ຳຊິມາໄວປານນັ້ນຫັ້ນນະ ນ້ຳຊີດູນຫັ້ນນະທຸກຄົນ. ຄືແບບເຫັນຖ້ວມຝັ່ງ ແລ້ວກໍທະລຸເຂົ້າແບບບ້ານຜູ້ໃດທີ່ຢູ່ຕ່ຳຫັ້ນນະ ບາງຄົນກໍເກືອບລິບຫຼັງຄາ ບາງຄົນກໍແບບຖ້ວມກາຍເຄິ່ງຈັ່ງຊີ້ນະທຸກຄົນ. ໂອ້ ນ້ອງແຝດເຫັນຂ່າວກໍຮູ້ສຶກແບບ ໂອ້ ອັນຕະລາຍປີນີ້ນະທຸກຄົນ. ເຮົາກໍແບບຊາວໄຮ່ຊາວນາ ບາງຄົນກໍອາດຈະດີໃຈເນາະ ທີ່ແບບຝົນຕົກມາໄວ ແຕ່ກະບາງທີເນາະທຸກຄົນ ມັນກະອາດຈະມີຜົນກະທົບຮ້າຍແຮງພາຍຫຼັງຕອນທີ່ແບບດຳນາແລ້ວ. ນ້ອງແຝດຊະວ່າ ໂອ້ ຢ້ານແຮງປີນີ້ນະທຸກຄົນ ຊິໄດ້ກັບໄປຢູ່ບ້ານລະທຸກຄົນເອີຍ ເປັນແນວນີ້. ໂອເຄທຸກຄົນ ມື້ນີ້ກໍພາທຸກຄົນໄປຫາອ້າຍເນາະ ໄປກິນເຂົ້າຍາມ ແລ້ວກະເອື້ອຍຫັ້ນເພິ່ນກໍໄປລ້າງແອ ລ້າງແອຢູ່ຫ້ອງແຖວອ້າຍຫັ້ນແຫຼະເນາະທຸກຄົນເນາະ. ກະຄລິບນີ້ກະຊິລາທຸກຄົນໄປກ່ອນເດີ. ຈັ່ງໃດກະຂໍຝາກທຸກຄົນກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນ້ອງບອມນ້ອງຈູເດີ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ບາຍບາຍ.